ໄດ້ເນາະ ກະແຍງ ກະແຍງ. ເນາະ ສອງເນາະ. ຫຼຸດ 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 ຫຼຸດ. ປາໜຶ່ງອອນມາແລ້ວພີ່ນ້ອງ ປາໜຶ່ງອອນ ປາໜຶ່ງອອນມາ. ມາດູຜົນງານກັນເນາະ. ຫຼາຍ ສຸດກະສຸດ. ກັບສະບາຍດີພີ່ນ້ອງເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງ Best 14 Channel ເນາະພີ່ນ້ອງເນາະ. ມື້ນີ້ຄືເກົ່າພີ່ນ້ອງເອີຍ ຊິພາພີ່ນ້ອງມາສີດເບັດ ນາ ຄັນໄມ້ໄຜ່ເນາະ ຢູ່ຫ້ວຍຫຼັງສວນພີ່ນ້ອງເອີຍເນາະ ເປັນຫ້ວຍນ້ອຍໆເນາະ ເຊິ່ງວ່າເປັນນ້ຳຫ້ວຍທີ່ໄຫຼຈາກນ້ຳນາເນາະ ຍາມໄຮ່ຍາມນາເຂົາເຈົ້າມີນ້ຳ ຝົນຕົກລົງມາແລ້ວ ເຂົາຈະປ່ອຍເປັ່ງນ້ຳອອກມາ ແລ້ວຈະເປັນຫ້ວຍນ້ອຍໆເນາະ ເຊິ່ງວ່າປານີ້ກໍຈະເປັນປາດຸກ ປາຄໍ່ ປາຂາວນາເນາະ ແລ້ວປາກະແຍງເນາະ ປາລົດ ປາຫຍັງໄປເນາະ ເປັນປາທີ່ວ່າມັນຢູ່ນຳໄຮ່ນຳນາຢູ່ແລ້ວເນາະ. ເອົາມາລຸ້ນກັນພີ່ນ້ອງເນາະ ວ່າມື້ນີ້ນະ ຊິໝານບໍ່ເນາະພີ່ນ້ອງເນາະ ຊິມີໂຕໃຫ້ລຸ້ນບໍ່ພີ່ນ້ອງເນາະ ແລ້ວໄປລຸ້ນນຳກັນເນາະ. ແຕ່ວ່າກ່ອນອື່ນໝົດນີ້ ເຮົາກໍຕ້ອງໄດ້ໄປຫາເຫຍື່ອກ່ອນເນາະ ເຫຍື່ອທີ່ເຮົາຈະໃຊ້ຄືເປັນເຫຍື່ອຂີ້ກະເດືອນພີ່ນ້ອງເນາະ ຂີ້ກະເດືອນ ເຊິ່ງວ່າເຮົາຈະມາເຄຍເອົານຳແຖວແຄມຫ້ວຍນີ້ແຫຼະເນາະ. ໄປເຄຍເອົາເຫຍື່ອກ່ອນເນາະພີ່ນ້ອງເນາະ. ພີ່ນ້ອງເນາະ ໄດ້ຫຼາຍແລ້ວເນາະ ສ່ຳນີ້ກໍພຽງພໍແລ້ວເນາະ. ສຳລັບເຮົາຊິ ຖ້າວ່າພໍເຮົາກໍຈະມາເອົາໃໝ່ເນາະ ເພາະວ່າມັນຢູ່ກັບນີ້ຢູ່ແລ້ວເນາະ. ຂີ້ດັກແທ້ພີ່ນ້ອງເອີຍ ຂີ້ກະເດືອນ ຂີ້ດັກແທ້ເນາະ ຢູ່ກັບນ້ຳ ຢູ່ກັບແຄມນ້ຳແບບນີ້ເນາະ. ໄປ ເຮົາໄປສີດເບັດກັນເນາະ. ຈັບກົບໄດ້ໂຕໜຶ່ງພີ່ນ້ອງ. ພີ່ນ້ອງ ຕອນນີ້ເຮົາກະຈັດສະຖານທີ່ຮຽບຮ້ອຍແລ້ວເນາະ ຈັດສະຖານທີ່ທີ່ເຮົາຈະນັ່ງສີດເບັດເນາະ. ເຊິ່ງວ່າດິນມັນຄ່ອນຂ້າງລົມເນາະ ຄ່ອນຂ້າງລົມ ເພາະວ່ານ້ຳມັນບົກ ນ້ຳບົກໃໝ່ໆ ດິນກໍລົມ ແຕ່ກໍໂອເຄຢູ່ເນາະ ໄມ້ນີ້ເປັນຕາມີໂຕຢູ່ເນາະ. ຄືເກົ່າພີ່ນ້ອງ ຖືມາສອງຄັນເນາະ ຄັນໄມ້ໄຜ່ສອງຄັນ. ເຮົາມາລຸ້ນກັນເນາະ ວ່າຊິໝານບໍ່ເນາະ. ກິນເບິດສອງພີ່ນ້ອງ ກິນເບິດສອງ. ແຕ້ມແລກພີ່ນ້ອງ ກະແຍງ ກະແຍງ. ໄປພີ່ນ້ອງ ແຕ້ມສອງພີ່ນ້ອງ ກິນແລ້ວ ກິນແລ້ວ. ຕໍ່ເນື່ອງກັນເລີຍພີ່ນ້ອງ ສອງຄັນພ້ອມກັນ ຕໍ່ເນື່ອງກັນເລີຍ. ກິນໄວຂະໜາດພີ່ນ້ອງ ຫາກໍຖິ້ມລົງປຸບ ແລ້ວດຶງລາກໂລດ. ແຍງມາແລ້ວພີ່ນ້ອງ ຕົວນີ້ກິນ ຕົວນີ້ກິນ. ຖິ້ມປຸບກິນປັບພີ່ນ້ອງ. ກິນກັນ. ປາໂດດໄປແລ້ວພີ່ນ້ອງ ປາໂດດໄປແລ້ວ. ໂດດຫຼາດ ໂດດຫຼາດ. ລົດເນາະ ລົດ ລົດ ມາແລ້ວ ມາແລ້ວ. ປາເນື້ອອ່ອນມາແລ້ວພີ່ນ້ອງ ປາເນື້ອອ່ອນ ປາເນື້ອອ່ອນ ປານາງ. ກະປູພີ່ນ້ອງ. ປາລົດອີກແລ້ວພີ່ນ້ອງ ລົດອີກແລ້ວພີ່ນ້ອງ ລົດອີກແລ້ວ. ວູ ລົດຫຼາດ ລົດຫຼາດພີ່ນ້ອງ ລົດຫຼາດ. ຊີ້ເນາະ ພີ່ນ້ອງເນາະ. ປາຫ້ວຍນ້ອຍໆ ທີ່ເປັນໂຕນ້ອຍຊີ້ລະພີ່ນ້ອງ. ເວລາມາເນາະ ວ່າໂຕນ້ອຍແລ້ວບໍ່ເອົາ ບໍ່ແມ່ນເນາະ ມັນຕັ້ງໂຕໄຊສ່ຳນີ້ພີ່ນ້ອງ. ປາຫ້ວຍປານາ ໄຊກໍປະມານນີ້ ໄຊບໍ່ໃຫຍ່ພີ່ນ້ອງ ປາຫ້ວຍ. ເບິດຢ່າງກໍສ່ຳ 2 ນິ້ວ 2 ນິ້ວ 3 ນິ້ວໃຫຍ່ສຸດ. ສອງຄັນພ້ອມກັນພີ່ນ້ອງ. ນີ້ແຫຼະພີ່ນ້ອງ ໄຊປານາປາຫ້ວຍພີ່ນ້ອງເອີຍ. ມັນກິນລະແວງເນາະພີ່ນ້ອງ ມັນກິນບໍ່ຫາວ. ຄືທຳມະດາຊ່ວງເຊົ້າມັນກິນ ມັນຕອດສອງສາມເທື່ອລະ ມັນດຶງລາກແລ້ວ ມັນຕິດເລີຍພີ່ນ້ອງ. ມີໄຊພີ່ນ້ອງ ໂຕນີ້ມີໄຊ. ປາຂາວນາພີ່ນ້ອງ. ມີໄຊ. າພີ່ນ້ອງ ຈຸດນີ້ປາມັນເລີ່ມບໍ່ກິນແລ້ວເນາະ ເລີ່ມລະແວງແລ້ວ ຫຼືວ່າມັນອາດຈະເບິດຈຸດນີ້ເນາະ ເພາະເຮົາສີດແຕ່ເຊົ້າເນາະ. ແລ້ວເຮົາຍ້າຍໄປຈຸດໃໝ່ກັນເນາະ ໄປຈຸດໃໝ່. ພີ່ນ້ອງ ຕອນນີ້ເຮົາກໍມາຮອດຈຸດໃໝ່ແລ້ວເນາະ ພີ່ນ້ອງເນາະ ຄືພື້ນທີ່ຈະໂອເຄເນາະ ກວ້າງດີ ກະຄົນລະຟາກກັບຈຸດທີ່ເຮົາສີດເມື່ອກີ້ເນາະ ຄົນລະຟາກກັນ. ເມື່ອກີ້ເຮົາຢູ່ພຸ້ນເນາະ ເມື່ອກີ້ເຮົາຢູ່ພຸ້ນ ແລ້ວເຮົາຍ້າຍມາເບິ່ງນີ້ ຄືບໍລິເວນຈະເປັນອ່າງນ້ຳເວີນເນາະ ອາດຈະມີໂຕຢູ່ເນາະ ໄປ ໄປລຸ້ນກັນ. ໄປເນາະ ເກັບແຕ້ມເລື້ອຍໆ. ເກັ່ງພີ່ນ້ອງ ໄຊງາມໆ. ກັນແຍງພີ່ນ້ອງ ກັນແຍງມີໄຊມາແລ້ວ ກັນແຍງໄຊງາມໆ ພີ່ນ້ອງ. ລະພີ່ນ້ອງ ຕອນນີ້ກະຮູ້ສຶກວ່າປາມັນບໍ່ກິນແລ້ວເນາະ ປາມັນເລີ່ມຕອດຊື່ໆ ແບບວ່າມັນກິນລະແວງຫຼາຍເນາະ ແຕ່ແຖມເຫຍື່ອເຮົາກະເບິດແລ້ວເນາະ ເຫຍື່ອເຮົາກະເບິດແລ້ວ ຍັງມີກິນຢູ່ເນາະ ໂດນໆຈະຄ່ອຍຕອດເທື່ອໜຶ່ງເນາະ ກະຄືເຮົາຊິໄດ້ກັບບ້ານກ່ອນພີ່ນ້ອງເອີຍ ຊິໄດ້ກັບບ້ານກ່ອນ ເພາະວ່າເຫຍື່ອກະເບິດແລ້ວ ແລ້ວກະມັນກະບ່າຍແລ້ວເນາະ ບ່າຍ 2 ອາດຈະເປັນບ່າຍ 2 ຕອນນີ້ເນາະ ແລ້ວໄປເຈີກັນຢູ່ບ້ານເນາະ ວ່າສະຫຼຸບຜົນງານເຮົາຊິໄດ້ຫຼາຍປານໃດເນາະ ຜົນງານຂອງມື້ນີ້ເນາະ ຊິມ້ຽນເບັດກ່ອນມື້ນີ້ເນາະ. ອູ້ ກຳລັງຊິແມ່ນເບັດພີ່ນ້ອງ. ໂອ້ ກຳລັງຊິແມ່ນເບັດ ໄຮໄລພີ່ນ້ອງເອີຍ ກ່ອນກັບ ຂອງຝາກກ່ອນກັບ. ກັບບໍ່ ກິນ ກິນ. ເນາະ ມາຮອດເຮືອນແລ້ວພີ່ນ້ອງ ມາສະຫຼຸບຜົນງານກັນເນາະ. ປາຫຼຸດຫຼາຍມື້ນີ້ ຫຼຸດກໍສອງສາມໂຕ ປາຫຼຸດ ປາຫຼຸດ. ງາມຄັບ ຍອດ. ເຈີກັນໃໝ່ EP ຕໍ່ໄປພີ່ນ້ອງ ວ່າຊິພາໄປເຮັດຫຍັງເນາະ ບາຍ.